ເຈົ້າ ອີກເທື່ອໜຶ່ງເພື່ອຄວາມໝັ້ນໃຈໃນການເຊັກຄະແນນຂຶ້ນຫໍຂອງນ້ອງໆ ອັນນີ້ອາຈານກໍຈະມາເບິ່ງຈາກປະລິມານວຽກທີ່ນັກສຶກສາສົ່ງ ແລະ ຈາກນັ້ນອາຈານຈັ່ງກັບໄປເບິ່ງວ່າຜູ້ທີ່ບໍ່ສົ່ງງານຄົບ ຫຼືວ່າຄະແນນຕ່ຳ ພາຍຫຼັງທີ່ຮິບໂຮມຄະແນນແລ້ວ ອາຈານກໍຈະກັບຄືນໄປກວດເບິ່ງປະລິມານຂອງການສື່ສານກັບອາຈານເປັນຄືແນວໃດ. ອາຈານມາກວດເບິ່ງວ່າການສື່ສານກັບອາຈານ ຜູ້ໃດທີ່ມີຄະແນນແລ້ວເນາະ ຫຼືວ່າຄະແນນຄົບອີ່ຫຍັງ ອາຈານກໍຈະຜ່ານໄປ. ບັດນີ້ອາຈານກໍຈະມາເບິ່ງວ່າຜູ້ທີ່ສົງໄສມີຄະແນນໜ້ອຍ ຫຼືວ່າງານບໍ່ຄົບອີ່ຫຍັງ ອາຈານກໍກັບຄືນໄປເຊັກເບິ່ງວ່າມັນແມ່ນໃຜ ແລ້ວກໍປະລິມານການສື່ສານກັບອາຈານເປັນຄືແນວໃດ. ຍົກຕົວຢ່າງນີ້ ແລ້ວອາຈານກໍຈະມາເບິ່ງວ່າ ຖ້າບໍ່ມີປະຕິສຳພັນອີ່ຫຍັງກັບອາຈານເລີຍ ບໍ່ໄດ້ສົ່ງງານ ບໍ່ໄດ້ຕິດຕໍ່ ບໍ່ໄດ້ສື່ສານ ເບິ່ງກໍຄືນີ້ວ່າງເປົ່າ ບໍ່ມີຫຍັງເລີຍ. ກໍລະນີນີ້ເນາະ ແລ້ວຈາກນັ້ນອາຈານກັບຄືນໄປກວດເບິ່ງອີກເນາະ ແລ້ວລັກສະນະອັນນີ້ກໍຄືອາຈານກໍຈະກວດເບິ່ງຢູ່ໃນກຸ່ມໃຫຍ່ ວ່າຜູ້ໃດຕິດຕໍ່ພົວພັນ ຜູ້ໃດສົ່ງງານ ຜູ້ໃດຫຍັງຄືຈັ່ງໃດນີ້ ອາຈານກໍກວດເບິ່ງຕາມ. ຖ້າວ່າສົງໄສບໍ່ເຫັນຂອງໃຜ ອັນນີ້ກໍຄືຈະມາເບິ່ງວ່າລ້ວນແລ້ວແຕ່ແມ່ນການສື່ສານກັບອາຈານ. ນີ້ຄືຜູ້ທີ່ປະສົບຜົນສຳເລັດໃນການຮຽນຫຼາຍໜ້ອຍປານໃດ ກໍຄືອາຈານກໍຈະມາເບິ່ງຢູ່ໃນການສື່ສານກັບອາຈານ. ນີ້ກໍຄືນ້ອງໆກໍຈະເຫັນຕົວເອງວ່າ ຕົວເອງມີການສື່ສານກັບອາຈານຫຼາຍໜ້ອຍປານໃດເດ ແຕ່ລະຄົນກໍຈະມີ. ອັນນີ້ເປັນສິ່ງທີ່ສຳຄັນເນາະ ແຕ່ວ່າເລື່ອງຄະແນນຂຶ້ນຫ້ອງນີ້ ຖ້າວ່າມານັ່ງຮຽນຢູ່ໂດຍທີ່ບໍ່ໄດ້ອີ່ຫຍັງ ກໍອາຈານກໍຖືວ່າສຳຄັນບໍ່ ກໍສຳຄັນທີ່ເສຍສະຫຼະເວລາມານັ່ງຟັງ ແຕ່ສຳຄັນຄືອາຈານຢາກເຫັນວ່າມານັ່ງຟັງອາຈານແລ້ວໄດ້ອີ່ຫຍັງ. ອັນນີ້ຄືຈະມາເບິ່ງ ອັນນີ້ກໍຄືນັກສຶກສາເຮົາຈະເອົາລາຍຊື່ເຂົ້າຢູ່ໃນ WhatsApp ຂອງຕົວເອງ ບໍ່ເອົາຊື່ແທ້ເນາະ. ຍົກຕົວຢ່າງຄືວ່າໝູ່ຈັ່ງມາເບິ່ງຢູ່ລິດຂອງນັກສຶກສາທີ່ທາງຄະນະວິຊາສົ່ງມາໃຫ້ກໍບໍ່ເຫັນ. ອັນນີ້ກໍຄືອາຈານກໍສົ່ງໄປຖາມວ່າໃຫ້ນັກສຶກສາຫັ້ນຂຽນຊື່ ແລະ ນາມສະກຸນແທ້ຂອງຕົວເອງ. ອັນນີ້ກໍຂອບໃຈທີ່ຜູ້ສົ່ງເບິ່ງ ອາຈານເບິ່ງວ່າ ອັນນີ້ກໍຄືສົ່ງມາຢູ່ໃນກຸ່ມບອກຊື່ ກໍຍັງບໍ່ຄົບຢູ່ເນາະນີ້. ອັນນີ້ກໍຄືອາຈານກໍໄດ້ຊື່ຈາກນີ້ ແລ້ວກໍກັບຄືນ ໂອ້ ນັກສຶກສາ ນີ້ແຫຼະກໍຄືບົດຮຽນນຳກັນນ້ອງໆ ວ່າອາຈານກະບໍ່ໄດ້ກຳກັບແຕ່ຫົວທີວ່າຕ້ອງຕັ້ງກຸ່ມແນວໃດຫຍັງຈັ່ງໃດນະ. ນັກສຶກສາເຮົາກະຕາມຄວາມຊິນເຄີຍ ບໍ່ວ່າແຕ່ນັກສຶກສາໃຜໆຄືກັນ ມັກມີຊື່ລັບຊື່ຫຍັງຕົວເອງ ແຕ່ວ່າເວລາມາຫາອາຈານ ໂອ້ໂຫ ອາຈານກວດນັກສຶກສາສຳລັບ ປໍຕີ ເຮົາກໍ 169 ຄົນ ນ້ອງໆເອີຍ ກວ່າຊິຜ່ານແຕ່ລະຄົນ. ອັນນີ້ກໍຄືອາຈານກໍເບິ່ງ ນີ້ແຫຼະຄືການພົວພັນກັບອາຈານ. ເວລາທີ່ຜູ້ໃດທີ່ສົ່ງມາ ອາຈານກໍອ່ານເບິ່ງວ່າ ເອີ ເຂົາສົ່ງງານມາ ບໍ່ເຂົ້າໃຈອີ່ຫຍັງ ນີ້ ກໍເບິ່ງກັນ ນີ້ກໍໜ້າເຫັນໃຈເນາະ. ນັກສຶກສາເຮົາກໍຂໍຮ້ອງ ໃຜໆກໍຄອງຄອຍວ່າ ຊ່ວຍເບິ່ງໃຫ້ແດ່. ອັນນີ້ອາຈານກະຂໍໂທດນຳນ້ອງໆຫຼາຍໆ ກໍຄືອາຈານວ່າລະ ອາຈານນັ້ນເຊັກອັນແຕ່ລະມື້ເນາະ ນັກສຶກສາສະເພາະ ປໍຕີ ເຮົາກະ 169 ມີຢູ່ໃນລິດລາຍຊື່ທີ່ອາຈານສອນມີສາມພາກ ສອງອັນຄະນະວິຊາ ແຕ່ວ່າອາຈານກໍພະຍາຍາມເອົາໃຈໃສ່ເພື່ອໃຫ້ເຫັນ. ນີ້ແຫຼະນ້ອງໆ ຜົນຂອງອັນທີ່ອາຈານກວດງານ ຫຼາຍອາຈານກະຍົກຕົວຢ່າງເນາະ ເພິ່ນກະໃສ່ລາລາ ໂອ້ ມີສັນຍະລັກອີກ. ນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ອາຈານສົນໃຈ ແລ້ວກໍບອກວ່າມັນເປັນເອກະລັກຂອງບຸກຄົນຂອງນັກສຶກສາ. ແລະຈາກນັ້ນກໍຖືວ່າອາຈານເບິ່ງງານແລ້ວ ຄືຍັງບໍ່ເຂົ້າໃຈບໍ່ ອາຈານກໍເອົາກຸ່ມຕົວຢ່າງຜູ້ທີ່ປະສົບຜົນສຳເລັດໃຫ້ ແລະອາຈານກໍຈະມາກວດເບິ່ງວ່າ ຫຼັງຈາກທີ່ອາຈານໄດ້ໃຫ້ງານໄປແລ້ວຫັ້ນ ຜູ້ກ່ຽວໄດ້ໄປອັບເດດຕົວເອງແນວໃດ. ອັນນີ້ອາຈານກໍກັບຄືນໄປນີ້ເດີ ບໍ່ຕ້ອງສົງໄສນ້ອງໆວ່າອາຈານຈະໃຫ້ຄະແນນຈັ່ງໃດນີ້ ອາຈານຈະແຈ້ງໃຫ້ນັກສຶກສາໝົດວ່າເປັນແນວໃດແນວໃດ ຈົນມາຮອດສຸດທ້າຍ. ອັນນີ້ຄືເປັນວຽກຢູ່ໃນກຸ່ມວ່າໃຜພົວພັນກັບໃຜ ແຕ່ສ່ວນວ່າຜູ້ທີ່ໄດ້ຄະແນນໜ້ອຍຫຍັງຕ່າງໆ ກໍຄືເປັນທີ່ອາຈານສົງໄສ ອາຈານກໍເຂົ້າໄປກວດເບິ່ງ ຄືທີ່ອາຈານວ່າຫັ້ນລະວ່າ ອັນນີ້ລ້ວນແລ້ວແຕ່ມີຄະແນນ ແຕ່ວ່າບາງອັນກໍບໍ່ຄົບ ແຕ່ ຕ່ຜູ້ທີ່ບໍ່ມີແທ້ໆ ກໍຄືຍົກຕົວຢ່າງອາຈານເອົາໃຫ້ເບິ່ງອັນນີ້ ແລ້ວກະມັນໃຜອີກທີ່ສົງໄສ ຍົກຕົວຢ່າງອີກຜູ້ນີ້ອີກເນາະ ແຕ່ອາດຈະແມ່ນຍ້າຍສາຍໄປນີ້ ກໍຄືຈະວ່າງເປົ່າເລີຍ ຈະບໍ່ມີຂໍ້ມູນອີ່ຫຍັງທີ່ຕິດຕໍ່ກັບອາຈານ. ນີ້ຄືຜູ້ທີ່ເຫັນວ່າຜົນຂອງການໄດ້ຄະແນນໜ້ອຍ ກໍຄືເຂົາບໍ່ມີການສື່ສານ ເຂົາບໍ່ເຫັນພາບການເຄື່ອນໄຫວອີ່ຫຍັງຮ່ວມກັບອາຈານເລີຍ. ແລະຈາກນັ້ນເວລາມາຂຽນແຟ້ມສະສົມຜົນງານ ກໍຄືຈະບໍ່ໄດ້ຂຽນ. ອັນນີ້ອາຈານຍົກກໍລະນີຕົວຢ່າງທີ່ອາຈານກວດງານຄະແນນຂອງນັກຮຽນ. ຈັ່ງຊັ້ນຄືອາຈານແຈ້ງກັບນ້ອງໆ ຕັ້ງແຕ່ຕອນຂຶ້ນຫ້ອງວ່າ ອາຈານຈະປະເມີນນ້ອງໆແນວໃດ ກໍຄືແຟ້ມສະສົມຜົນງານນີ້ເປັນສິ່ງທີ່ສຳຄັນທີ່ສຸດ ເຖິງອາຈານຈະບອກວ່າເປັນທີ່ນ້ອງໆນັກສຶກສາເຮົາຈະບັນທຶກລາຍລະອຽດ ແລະຈາກນັ້ນ ຈາກແຟ້ມສະສົມຜົນງານ ແລະອາຈານກັບຄືນໄປເບິ່ງວຽກທີ່ນ້ອງໆນັກສຶກສາເຮັດ ຄືລາຍງານກຸ່ມ, ສະຫຼຸບບົດຮຽນ ກໍຈະເບິ່ງລາຍລະອຽດສະຫຼຸບບົດຮຽນນີ້ກໍ ໂອ້ ຈັ່ງໄປຕິດຕາມກັນອີກວ່າ ທີ່ອາຈານເວົ້າມາຫັ້ນແຫຼະວ່າ ຖ້າຜູ້ໃດສົ່ງເປັນວິດີໂອ ບາງຄົນກໍສະຫຼຸບບົດຮຽນ ກໍສະຫຼຸບໃສ່ແຄນວາ ແລ້ວກໍອັດເປັນວິດີໂອມາ ອາຈານກໍຈະເອົາເຂົ້າຢູ່ໃນຢູທູບ. ຖ້າຜູ້ໃດອັດເປັນອັນເວີດ ເປັນ PDF ອາຈານກໍຈັດເຂົ້າຢູ່ໃນອີບຸກ ເພື່ອທີ່ຈະເຂົ້າລິງໃຫ້ທຸກຄົນໄດ້ເບິ່ງ. ອັນນີ້ຄືກໍລະນີຕົວຢ່າງວ່າ ຜູ້ທີ່ໄດ້ຄະແນນ, ຜູ້ທີ່ບໍ່ໄດ້ຄະແນນ, ຜູ້ໄດ້ A ໄດ້ B ໄດ້ຫຍັງຕ່າງໆ ຄືນ້ອງໆສາມາດເຂົ້າໄປເບິ່ງໄດ້ ເມື່ອປະສົບຜົນສຳເລັດແລ້ວ. ຕອນນີ້ອາຈານເລີ່ມເອົາຄະແນນເຂົ້າ ອາຈານຈັ່ງຊິເລີ່ມເອົາຜົນງານຕົວຈິງສົ່ງໃຫ້ນ້ອງວ່າ ມາຮຽນກີຕານີ້ ໂຕເອງໄດ້ເຮັດຫຍັງແດ່, ຄະແນນທີ່ເຮົາໄດ້ກັບຜົນງານທີ່ອອກມານີ້ມັນກົງກັນບໍ່? ກໍຄືແຈ້ງໃຫ້ນ້ອງໆ ຄືແນວນັ້ນເນາະ. ຂໍໃຫ້ນ້ອງໆຈົ່ງຕິດຕາມຄວາມຄືບໜ້າໂຕເອງ. ອັນນີ້ແມ່ນອາຈານສອນເພື່ອໃຫ້ນັກຮຽນເຫັນຄຸນຄ່າວ່າ ການທີ່ໄດ້ຄະແນນຂອງເຮົາບໍ່ແມ່ນໄປກັອບປີ້ໝູ່ມາລະໄດ້. ອັນນີ້ອາຈານກໍຮູ້ ບາງຄົນຈະແປກວ່າ ເອີ ຂ້ອຍກໍເຮັດອອກມາດີຢູ່ ເປັນຫຍັງຄືໜ້ອຍ? ເພາະອາຈານແຈ້ງມາແລ້ວໃຫ້ກັບນັກສຶກສາວ່າ ເມື່ອໃດຈະມີພິລຸດວ່າກັອບປີ້ກັນ ນັ້ນຄືໄຟລ໌ທີ່ບົດອອກມາທີ່ຄືກັນເປະໆໆທຸກຢ່າງ ກໍຖືວ່າເປັນກັອບປີ້. ອັນນີ້ອາຈານກໍຈະໃຫ້ແຕ່ 1/3 ຂອງຄະແນນ. ຍົກຕົວຢ່າງວ່າ ໂອ້ ນະໂຍບາຍສຸດໆແລ້ວເນາະ ຄະແນນເຕັມອາຈານ 30 ຈະໄດ້ 10 ແຕ່ຖ້າຜົນອອກມາຍັງບໍ່ດີກວ່ານັ້ນ ກໍຄືໄດ້ 5 ຈັ່ງຊັ້ນນະ. ການທີ່ນ້ອງໆໄດ້ຄະແນນກໍຄືເບິ່ງຕາມຕົວຈິງ ຄືທີ່ອາຈານວ່າເນາະ. ຂໍຂອບໃຈ ນ້ອງໆຈົ່ງຕິດຕາມເພື່ອຄວາມແນ່ໃຈຂອງຕົວເອງ ແລ້ວກໍມີໂອກາດປະສານກັບອາຈານອີກວ່າ ຖ້າບົດຕົວເອງທີ່ຍັງບໍ່ແຈ້ງ ຄືນີ້ກໍມີຫຼາຍຄົນທີ່ສົ່ງມາວ່າ ອ້າວ ອາຈານບໍ່ຖືກສາຂາບໍ່ ອີ່ຫຍັງ. ໂອເຄ ອາຈານກໍຈະກັບໄປເບິ່ງ ເພາະວ່າເວລາອາຈານເອົາຄະແນນເຂົ້າເນາະ ນ້ອງໆສົ່ງມາ ຄືອາຈານວ່າລະ ບໍ່ບອກສາຂາ ບໍ່ບອກຮອດຊື່ ສົ່ງແຕ່ງານມາຈັ່ງຊີ້ ບາງເທື່ອອາຈານກໍອາດສັບສົນ ແລ້ວກໍອາດຈະບໍ່ຮູ້ວ່າຈະເອົາມາສະຫຼຸບໃຫ້ໃຜ ອາດຈະຕົກໄປ. ຈັ່ງຊັ້ນໃຫ້ນ້ອງໆເລີ່ມຟື້ນຄືນ. ອາຈານກໍຈະຂໍຮ້ອງນຳຄະນະວິຊາວ່າ ຂໍກວດງານໃຫ້ນ້ອງໆໃຫ້ລະອຽດທີ່ສຸດ. ຂໍຂອບໃຈ, ຫວັງວ່ານ້ອງໆຄົງຈະເອົາໃຈໃສ່ເພື່ອບໍ່ເສຍເວລາ. ນ້ອງໆເຮົາມາຮຽນເທີມໜຶ່ງ ອາຈານກໍບໍ່ຢາກໃຫ້ນ້ອງໄປແກ້ເອັບແກ້ເອິບອີ່ຫຍັງຕ່າງໆເນາະ, ເອົາເວລາໄປຮຽນນັ້ນຕໍ່ໜ້າໄປ. ໂຕໃດທີ່ສຳເລັດແລ້ວກໍຂໍໃຫ້ມັນສຳເລັດ. ອາຈານໃຫ້ໂອກາດ ແລະຈະຂໍນຳທາງຄະນະວິຊາອີກປະມານທິດໜຶ່ງ ເພື່ອໃຫ້ໂອກາດນ້ອງໆໄດ້ແກ້ຕົວ.